ເອົາກ່ອນນີ້ແລ້ວກໍເມືອເນາະ. ໂອ້ຍ ມັນຄ່ຳແລ້ວເນາະ ເມື່ອຍ ຄ່ຳແລ້ວ. ນີ້ກໍຝາກໃຫ້ກຳລັງໃຈເດີ ທີ່ຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ໄດ້ເດີພີ່ນ້ອງ. ນ້ອງຢາກໄດ້ຫຍັງນ້ອງ? ຍັງຂາດເຫຼືອເຈົ້າ? ຢາກໄດ້ເຂົ້າ. ຢາກໄດ້ເຂົ້າ ເຂົ້າສານບໍ່? ແມ່ນ. ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າໜຽວ. ສະບາຍດີເດີ ສະບາຍດີຢູ່ປ່າ. ສະບາຍດີນ້ອງເພັດ. ໂດຍ ສະບາຍດີ. ແດດຍັງໜາເນາະ. ມື້ນີ້ກະເດີນທາງທຸກຄົນ ເຂົ້າປ່າ ເຂົ້າປ່າ. ບ່າວເລກັບບ່າວຄານ ນ້ອງພຸດຜູ້ໜຶ່ງ ຜູ້ດຽວ. ເຮົາໄປຫາຫຍັງນ້ອງ? ໄປໃສມື້ນີ້ເຮົາ? ໄປຫາໜໍ່ໄມ້. ຫາໜໍ່ໄມ້? ໂດຍ. ບໍລິເວນດ້ານຂ້າງ. ໜໍ່ໄມ້ອີ່ຫຍັງອັນນັ້ນນ້ອງ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂດຍ. ໂອ້ ເອົາໄປແນວໃດ? ເອົາໄປກິນບໍ່? ໄປແກງ ໄປຂາຍ ໄປແນວໃດ? ໄປເຮັດໜໍ່ໄມ້ດອງ? ເອົາໄປແກງ. ໄປແກງເນາະ. ໂດຍ. ເອົາ ແບບໜໍ່ໄມ້ກໍຫຼາຍທາງບ້ານເຈົ້າ ນ້ອງບໍ່ໄດ້ເຮັດບໍ່? ແບບວ່າໜໍ່ໄມ້ອີ່ຫຍັງ ໜໍ່ໄມ້ດອງຫັ້ນນະ. ເຮັດຄືກັນ. ເຮັດຄືກັນບໍ່? ໂດຍ. ເຮັດຂາຍບໍ່ ຫຼືວ່າເຮັດກິນເອງ? ເຮັດຂາຍກໍມີ. ເຂົາກໍຊື້ແບບເປັນຖົງເລີຍເນາະ. ໂດຍ. ໜໍ່ໄມ້ໄລ່. ເຮັດຫຼາຍໆນີ້ເດີ ຝາກໃຫ້ FC ທາງໄທແດ່ ທາງເມືອງນອກເມືອງນາ ເຮັດໜໍ່ໄມ້ຊິໄດ້ຂີ້ຍົນ. ໃຫ້ມັນບໍ່ເນົ່າກ່ອນ. ຂີ້ຍົນໄດ້ເນົ່າເລີຍພີ່ນ້ອງ. ໜໍ່ໄມ້ເນົ່າຢູ່ນະ. ເມືອສະຫະລັດ ເມືອແຄນາດາ ຝຣັ່ງເສດ ໂອ້ຍ FC ບ່າວຄານຫຼາຍ. ນີ້ເຂົ້າປ່າເດີ ສະບາຍດີພີ່ນ້ອງເນາະ. ຕອນນີ້ກໍເປັນບັນຍາກາດປະມານ ປ່າຢູ່ດົງ 1 ໂມງແລງແລ້ວພີ່ນ້ອງ. ທາງຂ້າງກະເປັນນ້ຳຫ້ວຍນ້ຳຮ່ອງ. ໄປ ເປັນບໍ່ໄດ້ເດ້ນ້ອງເອີຍ. ກະວ່າຊິໄດ້ຫຼາຍບໍ່? ໃຊ້ອຸປະກອນເຈົ້າ. ນີ້ ປາຄຸກັບມີດ. ໄດ້ຫຼາຍຢູ່ບໍ່? ເອົາເຕັມບໍ່ມື້ນີ້? ບໍ່ຮູ້. ບໍ່ຮູ້ເນາະ. ກະເຫັນຢູ່ນີ້ປະມານສາມໜໍ່ສີ່ໜໍ່. ໜໍ່ໄມ້ໄລ່. ໄປຫາໄປເລື້ອຍ ໆ ຫາຄັນໄດ້ຫຼາຍກະເພິ່ນເອົາໄປຂາຍແດ່. ກະເຄີຍເອົາໄປຂາຍຢູ່ບໍ່ນ້ອງ? ເຄີຍ. ເຂົາຊື້ກັນເປັນຈັ່ງໃດ? ເປັນຖົງເປັນໂລ ຫຼືເປັນຈັ່ງໃດ? ເປັນຖົງ. ຖົງລະເທົ່າໃດ? ຖົງໜຶ່ງ 20,000. ຖົງລະ 20,000 ກີບ. 20,000 20. ຄັນໄດ້ຫຼາຍບາງທີບໍ່ເລຊິໄປຂາຍຢູ່ຕະຫຼາດເຊກອງເນາະ ຄັນເນາະ ບໍ່ຄັນເນາະ. ແມ່ນໆ. ຢູ່ຕະຫຼາດເຊກອງໄປຂາຍ ເພື່ອຕຸນນ້ຳມັນລົດເມືອທ່າແຕງຫັ້ນນະ. ໄປ ເປັນບໍ່ໄດ້ເດ້. ເອົາ ລູກຈະໃຜເບິ່ງນ້ອງ? ແມ່ໃຫຍ່ເບິ່ງ. ແມ່ເຖົ້າເນາະ. ພໍ່ແມ່ເພິ່ນ ເພິ່ນຍັງໄປເຮັດວຽກ ຍັງບໍ່ໄດ້ມາເນາະ. ໂອ້ ໂດຍ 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 ໂດຍ. ຫາໜໍ່ໄມ້ບັດນີ້ ຟັງເບິ່ງ ມີແຕ່ໜໍ່ງາມໆຢູ່ເດ້ນີ້. ໜໍ່ອີ່ສັງຫັ້ນນະ? ບໍ່ແມ່ນໜໍ່ນັ່ງດິນ. ໂອ້ຍ ມີມົດມີແມງແດ່. ຫຼາຍ ຫຼາຍຢູ່ທຸກຄົນ. ວ້າວ ເຂົາເຈົ້າກະມາຫາຢູ່ບໍ່ນ້ອງ? ເຂົາກະມາຫາຄືກັນບໍ່? ກະມາຄືກັນ. ອັນນີ້ຢ້ານເຂົາບໍ່ເຫັນບໍ່ຈັກ ຫຼືວ່າເຂົາຈົ່ງໃຫ້ນ້ອງພຸດ? ບໍ່ຮູ້. ເຂົາກະມາຄືກັນເນາະ. ໂດຍ. ສ່ວນຫຼາຍແບບທາງບ້ານເຈົ້າ ເຂົາໄປຫາແບບເຂົາໄປຂາຍບໍ່ ຫຼືວ່າເຂົາເອົາມາກິນມາຫຍັງຫັ້ນນະ? ໄປຂາຍຄືກັນ. ຂາຍເນາະ. ເຂົາກະຊື້ ເຂົາກະຊື້ເນາະ ສ່ວນຫຼາຍ ເພາະວ່າ ໂດຍ ໜໍ່ໄມ້ໄລ່ມັນອັນນັ້ນ ມັນແຊບເດ້ເນາະ. ແມ່ນ. ມັນແຊບກວ່າໜໍ່ໄມ້ອື່ນໆຊີ້ເນາະ. ແຖວນີ້ມີ ກະມີບໍ່ນ້ອງ ແບບວ່າໜໍ່ໄມ້ບົງແຖວນີ້ ໜໍ່ໄມ້ບົງມີບໍ່? ມີ. ໜໍ່ໄມ້ບົງ ໜໍ່ໄມ້ເຜັກ ໜໍ່ໄມ້ຫຍັງມີເດ້ເນາະ. ໂດຍ. ກ່ອນເປັນເຂດຮ້ອນນັ້ນທຸກຄົນ. ອັນນີ້ນ້ອງ ຕົວນັ້ນໜໍ່ໜຶ່ງ. ໂອ້ ໜໍ່ງາມ ສູງ. ມົດຫຼາຍ ມົດຫຼາຍ. ຊິຂຶ້ນໄປດ້ານເທິງພຸ້ນແຫຼະເນາະ. ແມ່ນ. ຄ່ອຍໄປເດີ. ອຸ້ຍ. ເກືອບສິ້ນຄຸຍພີ່ນ້ອງເອີຍ ຢ່າເຮັດໄດ໋ນ້ອງ ບໍ່ໄດ້ໄດ໋ເຮັດແນວນັ້ນ. ໂອ້ຍ ຍັງເບົາຄ້ານຢູ່ໃກ້ໆ ຂໍໂທດຂໍອະໄພ FC ເດີພີ່ນ້ອງ. ເດ້ ບັກນ້ອຍໆໜຶ່ງໂຕນີ້. ນອນເອົາບໍ່ນ້ອງ? ນີ້ໆໆໆ ນ້ອງ ເບິ່ງ ອ້າຍຊິເກັບໃຫ້ເຈົ້າ. ສົມມຸດວ່າເຮົາແບບວ່າຄັນເຮົາໄປຂາຍນີ້ເນາະ ເຮົາປອກມັນບໍ່ໂຕນີ້? ເຮົາໄດ້ປອກອີກບໍ່ ຫຼືວ່າໄປຂາຍເປັນອັນນີ້ເລີຍ? ໄປຂາຍຈັ່ງຊີ້ເລີຍ. ໂອ້ ພີ່ນ້ອງເອີຍ ເພິ່ນເຂົ້າຫາໜໍ່ໄມ້ ເພື່ອຊິໄດ້ ມັນກໍບ່ອນມີບ່ອນບໍ່ທັນໝູ່ແດ່ເນາະ ນ້ອງພຸດເນາະ. ແມ່ນ. ໂອ້ ບໍ່ຢ້ານບໍ່ແຕນ? ກໍຢ້ານຢູ່. ຮະ? ຢ້ານ. ຢ້ານ. ແມ່ນ. ໂອ້ ແຕນຫຼາຍບໍ່ນ້ອງ ແຖວບ້ານເຈົ້າ? ກໍຫຼາຍ. ໂອ້ຍ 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 ເກາະສິ້ນເພິ່ນ ລະວັງສິ້ນຫຼຸດເດ້ນ້ອງ ບໍ່ໄດ້ເດ້ ນ້ອງຢາກໍເກືອບຫຼຸດແລ້ວ. ອ້າ ຄືຍາວຢູ່ນ້ອງ ມົດບໍ່? ມົດ. ຄັນເດ້ນ້ອງເອີຍ ມົດ. ຄືຍາວຄັກແທ້ນ້ອງເອີຍ ສ່ຳບັ້ງໄຟ ບັ້ງໄຟ. ຍາວໆແບບນີ້ເຂົາກໍຊື້ຄືກັນບໍ່ນ້ອງ ຫຼືວ່າເຂົາເອົາແຕ່ໜໍ່ນັງດິນ? ຊື້ຄືກັນ. ອໍ ແຕ່ຊິບໍ່ແພງປານໃດ? ແມ່ນ. ອໍ ເອົາ ໂຕໃດແພງກວ່າ ຕາມນ້ອງເຄີຍໄປຂາຍ? ປະເພດ ພວກນັງດິນເກີດໃໝ່? ແມ່ນ. ໂອ້ ຄັນຊິວ່າກໍແບບວ່າ ຜູ້ສາວສ່ຳນ້ອຍຫັ້ນເນາະ ແນວນັ້ນເນາະ. ໂຫ ລູກສະໃພ້ທາງໃດເດພີ່ນ້ອງ ຂະຫຍັນອີ່ຫຼີ ທາງລາວບໍ່ມີແລ້ວເດີ. ອັນນີ້ເປັນໜໍ່ໄມ້ໄລ່ບໍ່? ແມ່ນ. ເປັນໜໍ່ໄມ້ໄລ່ ໄລ່ຜູ້ບ່າວ. ຄ່ຳແລ້ວເນາະ ຄືມືດໄວແທ້ເນາະ ບໍ່ ຄືຄ່ຳໄວບ້ານເຈົ້າ. ເບິ່ງພຸ້ນຕາເວັນທຸກຄົນ ຕາເວັນໃກ້ຕົກແລ້ວ. ຊິພໍກິນຢູ່ບໍ່? ບໍ່ຮູ້. ຄືຊິພໍຢູ່ດອກ ພໍ່ແມ່ເຈົ້າບໍ່ທັນມາເນາະ. ແມ່ນ. ມີແຕ່ກັບອີ່ສັງແຫຼະ ແມ່ເຖົ້າບໍ່? ກັບແມ່ໃຫຍ່. ກັບແມ່ໃຫຍ່ເພິ່ນ. ເອົາ ແມ່ໃຫຍ່ເຈົ້າບໍ່ເອົາລູກເຈົ້າ? ແມ່ນ. ອໍ ເວລາມາແນວນີ້ກະ ບາງຄຳເພິ່ນກໍກິນນົມໂຕບ່າວລີເອົາໄປໃຫ້ມື້ນັ້ນເດ້ເນາະ. ແມ່ນ. ຍັງຫຼາຍບໍ່? ກໍຍັງຖົງໜຶ່ງອີກ. ອໍ ໄຂ່ເດ ເບິດແລ້ວ? ໝົດແລ້ວ. ໂອ້ ເພິ່ນ ແມ່ນລູກກິນເດ້ ແມ່ກິນ. ເພິ່ນກິນ ຫາຕົ້ມເຂົ້າປຽກ ເພິ່ນມັກກິນຕົ້ມເຂົ້າປຽກໃສ່ໄຂ່. ເພາະວ່າແບບວ່າເພິ່ນກະໂອເຄນະພີ່ນ້ອງເນາະ ແບບວ່າເຮັດແຕ່ໂຕດີ ສູ້ໆເນາະ. ມັນຊິຫາຕໍ່ບໍ່? ແມ່ນ. ຄືຊິບໍ່ໄດ້ໄປຂາຍແລ້ວພີ່ນ້ອງ ມີແຕ່ລຳໂຕຍາວໆ ຍາວໆ ເຫຼືອເຂົາເອົາແດ່ເນາະ. ແມ່ນ. ເຫຼືອເຂົາເອົາແດ່ກະສ່ຳນີ້ແຫຼະ ບໍ່ໄດ້ຕົ້ມໄດ້ຫຍັງ. ໄປ ຢ່າມັນຄ່ຳ ນ້ອງເພິ່ນ ນີ້ກະຫາໜໍ່ໄມ້ນຳນ້ອງເພິ່ນທຸກຄົນ. ຂີ່ບໍ່ດົນກະຊິໄດ້ກັບເດີ. ເຂົ້າປ່າຫາໜໍ່ໄມ້ຊີ້ແຫຼະ ຕາມວິຖີຂອງເພິ່ນ. ເພິ່ນບໍ່ໄດ້ໄປອີກບໍ່ ເຮັດວຽກຢູ່ສວນກ້ວຍ ບໍ່ໄດ້ໄປແລ້ວເນາະ? ບໍ່. ເຊົາໄປແລ້ວບໍ່? ແມ່ນ. ຫັ້ນເດ້ເນາະ ເນາະ ນັ້ນແຫຼະ ມົດເອີ ມົດງາມ. ຄ່ອຍໆເດີ. ຫາໜໍ່ໄມ້ ສ່ວນມາກກໍມີແຕ່ໂຕສູງໂຕຫຍັງໄປແນວນັ້ນແຫຼະ. ໂອ້ຍ ສ່ຳນີ້ເນາະ. ກິນຈັກຄົນ ລືມແຫຼະ ສາມ ສອງ ສອງຄົນ ສອງ ແມ່ນ. ອີ່ມບໍ່ສ່ຳນັ້ນ? ອີ່ມຢູ່ຕິ? ອີ່ມ. ເອົາມາແກງເນາະ. ກໍຫຼາຍແລ້ວນະທຸກຄົນ ມັນກໍບໍ່ຄ່ອຍມີປານໃດ. ມັນກໍຄ່ຳແລ້ວທຸກຄົນ ມັນຄ່ຳ ຄ່ຳແລ້ວ. ມາພໍ້ໝ່ອງນີ້ ສະມາເກີດຫຼາຍຫຼວງແທ້ເນາະ. ເປັນແນວໃດຫວ່າງນີ້ ສະມາເກີດ ສະມາປູກໄວ້ນີ້. ເອົາ ງົວຄວາຍບໍ່ໄດ້ມີບໍ່ນ້ອງ ເຂດນີ້ ແບບວ່າມັນມາກິນໜໍ່ໄມ້? ບໍ່ ເຂົາເຈົ້າອ້ອມລັກງົວ. ໂອ້ ເຂົາເຮັດແນວໃດ ເຂົາແບບວ່າອ້ອມຮົ້ວອ້ອມຫຍັງເນາະ? ແມ່ນ. ຍາມນີ້ເຂົາກໍຜູກຕິ ເຂົາຜູກເຂົາມັດເນາະ. ແມ່ນ. ໂອ້ ແປກຢູ່ ເບິ່ງ ເບິ່ງ ໂອ້ ປະມານຈັກໜໍ່ນ້ອງ ລອງນັບເບິ່ງ. ຫຼາຍໜໍ່ອີ່ຫຼີໝ່ອງນີ້ ໂອ້ຍ ປະມານແປດເກົ້າໜໍ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂອ້ຍ 12 ໜໍ່ ຫຼາຍ ຫຼາຍ. ຄືແປກແທ້ວະນ້ອງ ຄືມີຫຼາຍແທ້ຢູ່ຫັ້ນ? ບໍ່ຮູ້ ຢ້ານເຂົາເຈົ້າເອົາໄວ້. ອັນນີ້ເຂົາເຈົ້າຈົ່ງໄວ້ໃຫ້ນ້ອງພຸດມາຫາ. ຄ່ຳແລ້ວເດີທຸກຄົນ ເອົາກ່ອນນີ້ແລ້ວກໍເມືອເນາະ. ແມ່ນ. ມັນຄ່ຳແລ້ວເນາະ ເມື່ອຍ ຄ່ຳແລ້ວ. ຕອນນີ້ກໍເມືອແລ້ວທຸກຄົນ. ໄຟໂຊລາເຊວຮຸ່ງດີບໍ່? ກະຮຸ່ງ. ໄດ້ບໍ່ເບິດຄືນເນາະ? ໄດ້. ໂອ້ ສາກໂທລະສັບເດ ບໍ່ໄດ້ບໍ່? ຄັນວ່າມັນແດດບໍ່ແຮງ ເຮົາກໍຈະບໍ່ໄດ້ສາກ ຖ້າແດດແຮງເຮົາກໍຊິໄດ້ສາກ. ອໍ ສົມມຸດວ່າແດດເບິດມື້ແລ້ວ ກາງຄືນເຮົາມາສຸບສາຍສາກນີ້ ສາກໄດ້ບໍ່ມື້ນັ້ນ ຫຼືວ່າບໍ່? ຫຼືວ່າ ບໍ່ ຫຼືວ່າສາກເວລາມັນແດດເລີຍ? ເວລາມັນແດດ. ໂອ້ ຮະ ກໍໂອເຄຢູ່ ຮຸ່ງແຮງຢູ່ເນາະ. ແມ່ນ. ຢູ່ນີ້ປະມານ 10 ໜໍ່ພີ່ນ້ອງ 10 ໜໍ່ 10 ປາຍໜໍ່. ຄັນນີ້ເບິ່ງມົດຫຼາຍຫຼາຍ ມົດງາມ. ຖ້າໄປເກົາຕາມຄໍຕາມອີ່ສັງແຮງຄັນຕື່ມ. ເບິດແລ້ວບໍ່ເນາະ? ແມ່ນ. ເບິດແລ້ວ. ນີ້ກໍໄດ້ຫຼາຍເຕີບແນ່ລະ ພໍແລ້ວເນາະ ເຕັມຄຸແລ້ວ. ແມ່ນ. ມາໄກຫຼາຍ ຍ່າງມາ ໂອ້ ເພື່ອຊິມາຮອດກໍປະມານ 3 ກິໂລ. ເຈົ້າບໍ່ໄດ້ປອກບໍ່? ມາປອກຢູ່ເຮືອນບໍ່? ແມ່ນ. ປອກຢູ່ເຮືອນເນາະ. ມັນຄ່ຳນີ້ ຊິຖ່າຍຕາເວັນເບິ່ງ. ໂອ້ ຝົນໃກ້ຈະຕົກດິນແລ້ວເດີທຸກຄົນ. ນ້ອງລ້າງບໍ່? ແມ່ນ. ລ້າງທຸກຄົນ ລ້າງມົດ ລ້າງແມງ ລ້າງຂີ້ດິນອີ່ສັງອອກ ກ່ອນຊິນຳເມືອເຮັດແນວຢູ່ແນວກິນນ້ອງເພິ່ນ ພີ່ນ້ອງເອີຍ. ນີ້ກໍຝາກໃຫ້ກຳລັງໃຈເດີ ທີ່ຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ໄດ້ເດີພີ່ນ້ອງ. ນ້ອງຢາກໄດ້ຫຍັງນ້ອງ? ຍັງຂາດເຫຼືອເຈົ້າ. ຢາກໄດ້ເຂົ້າ. ຢາກໄດ້ເຂົ້າ ເຂົ້າສານບໍ່? ແມ່ນ. ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າໜຽວ. ເຂົ້າກິນໝົດບໍ່? ເຂົ້າກິນຊິເບິດບໍ່? ແມ່ນ. ຢາກໄດ້ເຂົ້າພີ່ນ້ອງເອີຍ. ອໍ ໃຜທີ່ຜູ້ທີ່ມີແບບວ່າຢາກຊ່ວຍເຫຼືອເພິ່ນເປັນເຂົ້າກໍຕິດຕໍ່ໄດ້ເດີພີ່ນ້ອງ. ໄຟຟ້າໄດ້ແລ້ວ ໃຄແນ່ເນາະ ໃຄແນ່ຮຸ່ງພີ່ນ້ອງ ມັນສະບາຍແນ່ ຍາມຄ່ຳຄືນຫັ້ນນະ. ໄດ້ເຂົ້າ ໂດຍ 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 ສູ້ໆເດີ. ໂອ້ຍ ແລ້ວເລີຍເນາະ. ຕຽມຊິໄດ້ກັບແລ້ວທຸກຄົນເອີຍ. ພຸ້ນ ພໍດີເຕັມ ບໍ່ໄດ້ປອກ ຄັນແຮງເນາະ ຄັນນີ້ມັນມີມົດມີອີ່ສັງຫັ້ນນະ ຄືຮູ້ແຫຼະໜໍ່ໄມ້ ເປັນຂົນເປັນຫຍັງກໍທຳມະດາ. ກໍມາກາບຝາກຕິດຕາມຮັບຊົມເດີ ນ້ອງເພິ່ນວ່າ ໂອ້ ບໍ່ມີເຂົ້າ ຢາກໄດ້ເຂົ້າກິນ ເຂົ້າກໍແພງເນາະ ດຽວນີ້ເນາະ ຈັກສອບລະເທົ່າໃດເນາະ ສອບລະ ນ້ອງພໍຮູ້ບໍ່? ເຂົ້າໜຽວສອບ ປະມານສອບລະ 1000 ກວ່າບາດນີ້ພີ່ນ້ອງ ພັນເທົ່າໃດລະ 600,000 ບໍ່ 600,000 700,000 ປະມານນີ້ແຫຼະ. ສູ້ໆເດີ ບາງທີເປັນແນວໃດ ຊື້ເຂົ້າເຈົ້າມາໃຫ້ ເຈົ້າກິນບໍ່ເຂົ້າເຈົ້າ? ກິນຄືກັນ. ເຂົ້າເຈົ້າກໍກິນບໍ່? ໂດຍ. ສ່ວນຫຼາຍຈະກິນເຂົ້າຫຍັງ ຢູ່ທາງເຮືອນເນາະ? ເຂົ້າໜຽວ. ກິນເຂົ້າໜຽວ. ໂດຍ ສູ້ໆນ້ອງເດີ ໄດ້ໜໍ່ໄມ້ແລ້ວ ໄດ້ຢູ່ແນວກິນແລ້ວ ແລ້ວພົບກັນຄລິບໜ້າ. ສະບາຍດີ. ໂດຍ ສະບາຍດີ.